ສາມ. ສະບາຍດີທຸກຄົນ ສະບາຍດີ. ໂອ້ ມັນຊິໄດ້ຍິນຢູ່. ມື້ນີ້ເນາະ ເຮົາແມ່ນມາໃນນາມອົງການສະຫະພັນແມ່ຍິງເນາະ ແລ້ວກໍມາສຳພາດ ຫຼືວ່າສອບຖາມເລັກໆນ້ອຍໆ ກ່ຽວກັບວຽກງານແມ່ຍິງ ແລ້ວຮູ້ກັບບົດບາດຂອງແມ່ຍິງວ່າພວກເຮົາມີຄວາມເຂົ້າໃຈແນວໃດ. ຄືຫຼັກໆ ກໍພວກເຮົາໄດ້ເຫັນແມ່ຍິງບ້ານເຮົາເນາະ ຢາກຖາມນ້ອງຜູ້ນີ້ກ່ອນ ວ່ານ້ອງເຂົ້າໃຈແນວໃດກັບວຽກງານບົດບາດຂອງແມ່ຍິງ ຫຼືວ່າບົດບາດຂອງແມ່ຍິງ ແລະ ຊາຍມັນເປັນແນວໃດ? ໂດຍ ສຳລັບນ້ອງເນາະ ບົດບາດຍິງຊາຍກໍໝາຍເຖິງຄວາມສະເໝີພາບລະຫວ່າງຍິງຊາຍທີ່ສາມາດເຮັດວຽກງານຮ່ວມກັນໄດ້. ຜູ້ຍິງກໍສາມາດມີສິດເລືອກຕັ້ງ, ສາມາດຕັດສິນໃຈ ຫຼືວ່າສາມາດເຮັດວຽກງານຄືກັບຜູ້ຊາຍໄດ້. ໂດຍ. ກັບນ້ອງຜູ້ນີ້ເດ້? ນ້ອງຊິເວົ້າກ່ຽວກັບອັນສັງຄົມລວມໆເນາະ ນ້ອງຄິດວ່າໃນປັດຈຸບັນນີ້ ຜູ້ຍິງກໍມີສິດເທົ່າທຽມກັບຜູ້ຊາຍຫຼາຍແລ້ວ ແຕ່ວ່າ ແຕ່ນ້ອງຍັງຮູ້ສຶກວ່າມັນຍັງໜ້ອຍຢູ່ ເພາະວ່ານ້ອງຄິດວ່າໃນຊ່ວງປະຖົມ ມັດທະຍົມ ຊ່ວງເຮົາຢູ່ໃນໂຮງຮຽນຫັ້ນນະ ຫຼືວ່າມະຫາໄລຫັ້ນນະ ແມ່ຍິງຄິດວ່າແບບມີສິດຫຼາຍ ແຕ່ວ່າບັດໄປເຮັດວຽກ ຫຼືວ່າທຳງານຫັ້ນນະ ນ້ອງຮູ້ສຶກວ່າເໝືອນແມ່ຍິງຫັ້ນນະ ແບບຮູ້ສຶກວ່າທີ່ເປັນຫົວໜ້າຍັງໜ້ອຍຢູ່ ກໍເລີຍຄິດວ່າອັນນີ້ຍັງແບບບໍ່ປານໃດນະ. ບັດນ້ອງຜູ້ນີ້ເດ້? ສຳລັບຄວາມເຂົ້າໃຈຂອງນ້ອງກໍຄື ບົດບາດຍິງຊາຍແມ່ນສິດເທົ່າທຽມກັນ ເພາະວ່າຜູ້ຍິງກໍສາມາດເຮັດວຽກຮ່ວມກັບຜູ້ຊາຍໄດ້ ແຕ່ວ່າສ່ວນຫຼາຍໃນປັດຈຸບັນກໍເຫັນຫຼາຍໆເຂດທີ່ເຂົາເຈົ້າຍັງມີການຈຳແນກວ່າ ຜູ້ຍິງບໍ່ສາມາດອອກໄປເຮັດວຽກ ເພາະວ່າຜູ້ຍິງເປັນຄົນທີ່ອ່ອນແອ ແລ້ວກໍແບບໄປແລ້ວຈະບໍ່ປອດໄພໃຫ້ເຂົາເຈົ້າ. ແຕ່ວ່າໃນປັດຈຸບັນກໍເຫັນຫຼາຍໆອົງການເຂົາເຈົ້າເຂົ້າໄປເຜີຍແຜ່ກ່ຽວກັບບົດບາດຍິງຊາຍ ເຂົາເຈົ້າສາມາດສົ່ງເສີມໃຫ້ແມ່ຍິງສາມາດເຂົ້າມາເຮັດວຽກ ມີລາຍໄດ້ໄດ້ ແລ້ວກໍສາມາດເຂົ້າເຖິງການສຶກສາໄດ້. ບາດນີ້ ນັ້ນແມ່ນຄວາມເຂົ້າໃຈຂອງນ້ອງ. ບາດນີ້ມາເວົ້າເລື່ອງບົດບາດ ຫຼືວ່າເວົ້າເລື່ອງຄວາມສະເໝີພາບຍິງຊາຍ ໃນປັດຈຸບັນຂອງນ້ອງເຫັນເປັນແບບໃດ? ໃຫ້ນ້ອງມາບອກກ່ອນວ່າ ຄວາມສະເໝີພາບ ອັນເມື່ອກີ້ແມ່ນເຮົາເວົ້າຄວາມເຂົ້າໃຈພາບລວມແມ່ນບໍ່? ອັນນີ້ເຮົາຢາກລົງເລິກວ່າຄວາມສະເໝີພາບໃນປັດຈຸບັນທີ່ນ້ອງມາສັງເກດເຫັນເປັນແບບໃດບ້ານເຮົາ? ໃນປັດຈຸບັນກໍຄືຄວາມສະເໝີພາບ ເຫັນຫຼາຍໆບ່ອນເຂົາເຈົ້າກໍມີການປັບປ່ຽນມາ ຜູ້ຍິງຜູ້ຊາຍກໍສາມາດມີສິດເຂົ້າຮ່ວມ ຫຼືວ່າມີສິດເລືອກຕັ້ງ ສາມາດໄປເຮັດວຽກແບບວ່າໄດ້ຄ່າ